ຂ້ອຍຈະພາພວກເຈົ້າມາເບິ່ງຄລິບນີ້ເນາະ ທີ່ມີຟລູເອັນເຊີທາງ ສປປ ລາວ ໄປສຳພາດເດັກນ້ອຍນະ. ຂ້ອຍເຫັນຄລິບນີ້ແລ້ວມັນກະສະເທືອນໃຈນະ. ອີກມຸມໜຶ່ງນະ ສື່ໃຫ້ເຫັນເຖິງລະບົບການສຶກສາທີ່ລ້າຫຼັງໃນປະເທດລາວແຮງນະ ທີ່ບໍ່ເຄີຍພັດທະນາລະບົບການສຶກສາເລີຍ ເຮັດໃຫ້ເດັກນ້ອຍບໍ່ກ້າສະແດງອອກ ບໍ່ກ້າໃຝ່ຝັນ ບໍ່ກ້າທີ່ຈະຄິດໄປໄກນະ. ໃນສິ່ງທີ່ພວກເຂົາຕອບກໍຄືເອົາຈາກພີ່ນ້ອງ ເອົາຈາກຄົນໃນຄອບຄົວ ຄົນລອບຂ້າງມາຕອບນະ. ໄປເບິ່ງຄລິບກັນ. ຄັນນ້ອງໃຫຍ່ມານີ້ນ້ອງຢາກເປັນຫຍັງ? ຂ້ອຍຢາກໄດ້ເມຍ. ເອົ້າ ຄັນນ້ອງໃຫຍ່ມານີ້ນ້ອງຢາກເປັນຫຍັງ? ກໍໄປເຮັດວຽກກໍ່ສ້າງ. ເອົາໄປເຮັດວຽກກໍ່ສ້າງ. ຄັນນ້ອງໃຫຍ່ມານີ້ນ້ອງຢາກເຮັດຫຍັງ? ຢາກເຮັດສວນຜັກ. ຢາກເຮັດສວນຜັກໃຫຍ່ມາ. ບໍ່ຢາກເປັນໝໍ ເປັນຕຳຫຼວດ ເປັນຈີນ? ບໍ່. ຢາກເປັນອິນເດຍ? ບໍ່. ໃຫຍ່ມາ ໃຫຍ່ມາຊິເຮັດສວນຜັກ. ອໍ ແນວໃດກໍຊິຢືນຢັນວ່າໃຫຍ່ມານີ້ຢາກເຮັດຜັກ. ໄປເຮັດຫຍັງ? ປາດຢາງພາລາ. ປາດຢາງພາລາ. ເອົາ ສູ້ໆເດີ. ເຈາະຕາວຽງ. ເຈາະຕາວຽງ ເຈາະແຕງບໍ່? ເຈາະຊອກກະມູລ. ໃຫຍ່ມານີ້ຢາກເຮັດຫຍັງ? ຢາກເປັນນັກເລງບໍ່? ພາລາ. ຢາກປາດຢາງພາລາ. ແລ້ວຝົນຕົກເດ ຊິເຮັດແນວໃດ? ຄັນປາດຢາງພາລານະ. ນອນ. ໃຫຍ່ມາເຮັດຫຍັງ? ເຈາະຕາເຊໂປນ. ເຈາະຕາເຊໂປນ. ໄປເຮັດຫຍັງເຊໂປນ? ເຈາະຕາວຽງ. ເຈາະຕາວຽງ. ເອົາ ບໍ່ໄປເຊໂປນ ແລ້ວຊິໄປວຽງ? ເອົາ ຄືປ່ຽນໃຈໄວແທ້. ຄັນໃຫຍ່ມາເຮັດຫຍັງ? ຢາງພາລາ. ປາດຢາງພາລາ. ແລ້ວຝົນຕົກເດ ປາດຢາງພາລາຊິເຮັດຈັ່ງໃດ? ນອນ. ນອນເຮັດຫຍັງ? ປາດຢາງພາລາ. ເອົາ ຊິປາດຢາງພາລາ. ເປັນຫຍັງຕ້ອງປາດຢາງພາລາ? ຊອກເງິນ. ຊອກເງິນ. ຊອກເງິນເຮັດຫຍັງ? ໃຫ້ພໍ່ແມ່. ໃຫ້ພໍ່ແມ່. ບໍ່ແຕ່ງເມຍ. ບໍ່ຢາກໄດ້ເມຍ. ຕອນນີ້ຢາກໂສດ. ກິນເຂົ້າແລ້ວ. ໂສດບໍ່? ໂສດ. ຢາກມີແຟນບໍ່? ບໍ່. ບໍ່ຢາກມີ. ຢາກຢູ່ແບບນີ້ ສະບາຍໃຈ. ຮັກຂ້ອຍບໍ່? ບໍ່ຮູ້. ບໍ່ຮູ້. ໄປເຮັດຫຍັງ? ເຈາະຕາໄທ. ເຈາະຕາໄທ. ເວົ້າພາສາໄທຄຳໜຶ່ງ ໜຶ່ງ ສອງ ສາມ. ເຈາະຕາວຽງ. ເອົ້າ ປ່ຽນໃຈໄວແທ້ ຊິໄປວຽງ ບໍ່ໄປໄທແລ້ວ? ບໍ່. ບໍ່. ແລ້ວເຈົ້າເດ? ໝາກໂມ. ບໍ່ ຂ້ອຍວ່າຮ້ອນບໍ່? ຮ້ອນ. ຮ້ອນແທ້. ນ້ຳອອກແລ້ວນ້ຳຫຍັງ? ບໍ່ຮູ້. ບໍ່ຮູ້. ໃຫຍ່ມາເຮັດຫຍັງ? ເຮັດໝາກໂມ. ເຮັດວຽກໝາກໂມ. ຢູ່ນຳເຖົ້າແກ່ຈີນ ແມ່ນບໍ່? ແມ່ນ. ຄວາມຝັນຂອງບາງຄົນຫັ້ນບໍ່ຈຳເປັນຕ້ອງຮຽນນະ ໃຫຍ່ຂຶ້ນມາໄດ້ເປັນໂລດເດີນະ. ຊີ້ແຫຼະນະ ປະເທດທີ່ລະບົບການສຶກສາບໍ່ໄດ້ມາດຕະຖານ ລະບົບການສຶກສາທີ່ບໍ່ມີການພັດທະນານະ.